ພິທີເປີດໂຄງການ ເອສ ໄບໂອເຟີດ ພັດທະນາຝຸ່ນຊີວະພາບແບບຍືນຍົງ ເພື່ອທົດແທນຝຸ່ນເຄມີໃນພາກພື້ນແມ່ນ້ຳຂອງ. ທີ່ໂຮງແຮມເອຣາວັນ ຣິເວີໄຊ ໃນຕອນບ່າຍຂອງວັນທີ 21 ພຶດສະພາ 2026 ໄດ້ຈັດໃຫ້ມີກອງປະຊຸມເປີດໂຄງການພັດທະນາຝຸ່ນຊີວະພາບແບບຍືນຍົງ ເພື່ອທົດແທນຝຸ່ນເຄມີ ຕອບສະໜອງຕໍ່ການຜະລິດຜັກຂອງຊາວກະສິກອນຢ່າງຍືນຍົງ ຫຼື ໂຄງການ ເອສ ໄບໂອເຟີດ ພາຍໃນສາມປະເທດຄື ສປປ ລາວ, ຫວຽດນາມ ແລະ ກຳປູເຈຍ. ໃຫ້ກຽດເປັນປະທານໃນກອງປະຊຸມໂດຍທ່ານປະລິນຍາເອກ ນາງ ພອນສະຫວັນ ເທບພະສຸລິນທອນ ຜູ້ອຳນວຍການມະຫາວິທະຍາໄລຈຳປາສັກ, ທ່ານ ດູຕາ ຜູ້ອຳນວຍການກອງທຶນຮ່ວມມືແມ່ນ້ຳຂອງສາທາລະນະລັດເກົາຫຼີ MKCF, ທ່ານປະລິນຍາເອກ ສີສົມພອນ ສຸດທະວົງ ຫົວໜ້າໂຄງການພັດທະນາຝຸ່ນຊີວະພາບແບບຍືນຍົງ ເພື່ອທົດແທນຝຸ່ນເຄມີ ເອສ ໄບໂອເຟີດ ພ້ອມດ້ວຍບັນດາຜູ້ແທນຈາກຄະນະກະເສດສາດ ແລະ ປ່າໄມ້ ມະຫາວິທະຍາໄລຈຳປາສັກ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ, ນັກຄົ້ນຄວ້າ, ອົງການຈັດຕັ້ງຄູ່ຮ່ວມມື ແລະ ທີມງານໂຄງການເຂົ້າຮ່ວມແບບເຊິ່ງໜ້າ. ຂະນະດຽວກັນຍັງມີຜູ້ຕາງໜ້າຈາກກະຊວງການຕ່າງປະເທດ ແລະ ຄະນະທີ່ປຶກສາໂຄງການຈາກຫ້າປະເທດຄູ່ຮ່ວມມືເຂົ້າຮ່ວມຜ່ານລະບົບອອນລາຍ. ໃນໂອກາດນີ້, ທ່ານປະລິນຍາເອກ ນາງ ພອນສະຫວັນ ເທບພະສຸລິນທອນ ຜູ້ອຳນວຍການມະຫາວິທະຍາໄລຈຳປາສັກ ໄດ້ກ່າວຕ້ອນຮັບ ແລະ ເປີດພິທີ, ໂດຍເນັ້ນວ່າໂຄງການ ເອສ ໄບໂອເຟີດ ເປັນເປົ້າໝາຍສຳຄັນອັນຍິ່ງໃຫຍ່ຂອງມະຫາວິທະຍາໄລຈຳປາສັກ ໃນການນຳພາ ແລະ ຮ່ວມມືດຳເນີນໂຄງການດ້ານກະສິກຳຍືນຍົງໃນລະດັບພາກພື້ນ. ທ່ານກ່າວວ່າ ຂະແໜງການກະສິກຳກຳລັງປະເຊີນກັບຄວາມທ້າທາຍໃນການຮັກສາຄວາມສົມດຸນລະຫວ່າງການເພີ່ມຜົນຜະລິດ ແລະ ການອະນຸລັກສິ່ງແວດລ້ອມ, ໂດຍການເພິ່ງພາຝຸ່ນເຄມີເປັນໄລຍະຍາວ ໄດ້ສົ່ງຜົນກະທົບຕໍ່ຄຸນນະພາບດິນ, ລະບົບນິເວດ, ຄວາມຍືນຍົງຂອງຊຸມຊົນກະສິກອນ, ເຊິ່ງໂຄງການ ເອສ ໄບໂອເຟີດ ເປັນຕົວແທນແຫ່ງຄວາມມຸ່ງໝັ້ນຮ່ວມກັນໃນການປ່ຽນຜ່ານໄປສູ່ແນວທາງການພັດທະນາຝຸ່ນຊີວະພາບທີ່ຍືນຍົງ ແລະ ສາມາດສ້າງປະໂຫຍດໃຫ້ແກ່ຊາວກະສິກອນໄດ້ໂດຍກົງ. ຈາກນັ້ນ, ທ່ານ ດຣ. ສົມພອນ ແສງດວງຈັນ ຄະນະບໍດີຄະນະກະເສດສາດ ແລະ ປ່າໄມ້ ມະຫາວິທະຍາໄລຈຳປາສັກ ກໍໄດ້ກ່າວສະແດງຄວາມຍິນດີ ໂດຍຊີ້ໃຫ້ເຫັນວ່າໂຄງການນີ້ເປັນເວທີສຳຄັນສຳລັບການຄົ້ນຄວ້າວິທະຍາສາດ, ນະວັດຕະກຳ, ການຖ່າຍທອດເຕັກໂນໂລຊີ ແລະ ຄວາມຮ່ວມມືພາກພື້ນລະຫວ່າງ ສປປ ລາວ, ຫວຽດນາມ, ກຳປູເຈຍ, ໄທ ແລະ ມຽນມາ. ທ່ານກ່າວຕື່ມວ່າ ການນຳໃຊ້ຝຸ່ນເຄມີເກີນຄວາມຈຳເປັນໄດ້ຄ່ອຍໆສ້າງຜົນກະທົບຕໍ່ດິນ, ແຫຼ່ງນ້ຳ, ຊີວະນານາພັນ ແລະ ສຸຂະພາບຂອງທັງຜູ້ຜະລິດ ແລະ ຜູ້ບໍລິໂພກ. ດັ່ງນັ້ນ, ການພັດທະນາຝຸ່ນຊີວະພາບທີ່ຍືນຍົງຈຶ່ງເປັນທາງເລືອກສຳຄັນສຳລັບອະນາຄົດການກະສິກຳໃນພາກພື້ນ. ພ້ອມກັນນັ້ນ, ທ່ານປະລິນຍາເອກ ສີສົມພອນ ສຸດທະວົງ ຫົວໜ້າໂຄງການ ເອສ ໄບໂອເຟີດ ໄດ້ສະເໜີພາບລວມຂອງໂຄງການ ພ້ອມທັງບົດບາດຂອງຄູ່ຮ່ວມງານໃນແຕ່ລະປະເທດ. ຈຸດປະສົງຂອງການຈັດກອງປະຊຸມເປີດໂຄງການ ເອສ ໄບໂອເຟີດ ໃນຄັ້ງນີ້ ແມ່ນເພື່ອແຈ້ງໃຫ້ພາກສ່ວນທີ່ກ່ຽວຂ້ອງທັງພາຍໃນ ແລະ ຕ່າງປະເທດໄດ້ຮັບຊາບກ່ຽວກັບການເລີ່ມຕົ້ນໂຄງການຢ່າງເປັນທາງການ, ພ້ອມທັງວາງແຜນການຮ່ວມມື ແລະ ກຳນົດກົນໄກການຈັດຕັ້ງປະຕິບັດໃນລະດັບພາກພື້ນ. ນອກຈາກນັ້ນ, ຍັງເປັນການກຳນົດແນວທາງການຖ່າຍທອດເຕັກໂນໂລຊີ, ສົ່ງເສີມການນຳໃຊ້ຝຸ່ນຊີວະພາບ ເພື່ອທົດແທນຝຸ່ນເຄມີ, ແນໃສ່ຫຼຸດຜ່ອນຜົນກະທົບຕໍ່ດິນ, ແຫຼ່ງນ້ຳ ແລະ ສິ່ງແວດລ້ອມ, ຄວບຄູ່ໄປກັບການຍົກລະດັບການຜະລິດຜັກຂອງກະສິກອນໃນພາກພື້ນແມ່ນ້ຳຂອງໃຫ້ມີຄວາມຍືນຍົງໃນໄລຍະຍາວ.